ເຈົ້າ ກ່ອນອື່ນກໍຂໍຮຽນການນຳພັກລັດທີ່ເຄົາລົບ ແລະ ນັບຖື, ຮຽນພໍ່ແມ່ປະຊາຊົນບ້ານທົ່ງມັ່ງ, ໂດຍສະເພາະພິເສດກໍແມ່ນຄອບຄົວຜູ້ທີ່ໄດ້ຮັບຜົນກະທົບ ທີ່ເປັນຍາດຕິພີ່ນ້ອງ, ເປັນພໍ່ເປັນແມ່, ເປັນອ້າຍເປັນເອື້ອຍຂອງຜູ້ທີ່ສູນຫາຍທັງສີ່. ໂດຍໄດ້ຮັບການມອບໝາຍຈາກຂັ້ນເທິງ, ຂ້າພະເຈົ້າ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ຂໍອະນຸຍາດຕາງໜ້າໃຫ້ຄະນະວິຊາການ ແຈ້ງຂ່າວກ່ຽວກັບການປະຕິບັດການຄົ້ນຫາຜູ້ສູນຫາຍຈຳນວນສີ່ຄົນ ໃນເຫດການດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ໃນຄ່ຳຄືນຕອນເດິກເຊົ້າຂອງວັນທີ 3 ມັງກອນ 2026. ການແຈ້ງຂ່າວຄັ້ງນີ້ຖືວ່າແມ່ນຄວາມຈຳເປັນ ແລະ ກົງກັນຂ້າມກັບຄວາມຮູ້ສຶກຂອງຍາດຕິພີ່ນ້ອງ, ພໍ່ແມ່, ອ້າຍເອື້ອຍ, ນ້ອງນຸ່ງ ແລະ ຂອງພວກເຮົາທັງໝົດທຸກຄົນ. ຜ່ານການປະຕິບັດການພະຍາຍາມຄົ້ນຫາຜ່ານມາເປັນເວລາ 12 ວັນກວ່າຜ່ານມາ, ເຖິງແມ່ນວ່າພວກເຮົາຈະໄດ້ສຸມທຸກເຫື່ອແຮງ, ສະຕິປັນຍາ, ກຳລັງທັງໝົດໃນການຄົ້ນຫາ ແລະ ມີຄວາມພະຍາຍາມຢ່າງເຖິງທີ່ສຸດ, ແຕ່ເຫັນວ່າພວກເຮົາບໍ່ສາມາດຄົ້ນພົບຜູ້ສູນຫາຍທັງສີ່ຄົນໄດ້. ໂດຍຜ່ານການປຶກສາຫາລືຮ່ວມກັບຄອບຄົວ, ຍາດຕິພີ່ນ້ອງຂອງຜູ້ສູນຫາຍທັງສີ່, ພວກເຮົາເປັນເອກະພາບກັນຕັດສິນໃຈຢ່າງສູງໃນການຢຸດຕິພາລະກິດການຄົ້ນຫາຜູ້ສູນຫາຍທັງສີ່ໄວ້ພຽງເທົ່ານີ້. ຕະຫຼອດ 12 ວັນທີ່ຜ່ານມາ, ພວກເຮົາໄດ້ພະຍາຍາມຢ່າງທີ່ສຸດ ໂດຍການຮ່ວມໄມ້ຮ່ວມມືທາງດ້ານວັດຖຸ, ເຫື່ອແຮງ, ສະຕິປັນຍາ ຈາກຫຼາຍພາກສ່ວນໃນສັງຄົມ, ເຫັນວ່າບໍ່ສາມາດສືບຕໍ່ໄດ້. ການຕັດສິນໃຈດັ່ງກ່າວນີ້ແມ່ນຍ້ອນເຫດຜົນທາງດ້ານຄວາມປອດໄພຊ້ຳຊ້ອນເນາະ ຫຼືວ່າອຸບັດຕິເຫດທີ່ຈະເກີດຂຶ້ນຊ້ຳຊ້ອນ, ເນື່ອງຈາກວ່າສະພາບໃນປັດຈຸບັນນີ້ ສະພາບດິນຍຸບຕົວຍັງສືບຕໍ່ ແລະ ສະພາບໜ້າດິນໃນບໍລິເວນດັ່ງກ່າວຍັງສືບຕໍ່ມີການເຄື່ອນເໜັງ. ຜ່ານການປະເມີນຂໍ້ມູນທາງດ້ານເຕັກນິກຢ່າງເປັນວິທະຍາສາດ, ເຫັນວ່າໃນບໍລິເວນດັ່ງກ່າວ ແລະ ຈະສືບຕໍ່ໃນການຄົ້ນຫາ, ເຫັນວ່າບໍ່ມີຄວາມປອດໄພໃຫ້ແກ່ທາງທີມງານທີ່ຈະດຳເນີນການຕໍ່. ດັ່ງນັ້ນຈຶ່ງໄດ້ຕັດສິນໃຈເນາະ. ສະນັ້ນບັນຫາດັ່ງກ່າວນີ້ແມ່ນເປັນສາເຫດຫຼັກໃຫ້ແກ່ການຕັດສິນໃຈຄັ້ງນີ້. ຫາກບໍ່ແມ່ນຍ້ອນພວກເຮົາບໍ່ໄດ້ມີຄວາມພະຍາຍາມ, ຫາກບໍ່ແມ່ນຍ້ອນຜູ້ພັດທະນາໂຄງການບໍ່ໃຫ້ຄວາມຮ່ວມມື ຫຼື ເຫດຜົນອື່ນໆ, ອັນນີ້ພວກເຮົາໄດ້ປະເມີນ ແລະ ກະໄດ້ເຊີນເອົາຍາດຕິພີ່ນ້ອງໄປສັງເກດການຢູ່ໃນສະຖານທີ່ຕົວຈິງ, ຈຶ່ງໄດ້ຜ່ານການປຶກສາຫາລືກັນຢ່າງຮອບຄອບຮອບດ້ານ, ຈຶ່ງໄດ້ມີການຕັດສິນໃຈຮ່ວມກັນຢ່າງເປັນເອກະພາບ. ການຍຸຕິການຄົ້ນຫາຜູ້ສູນຫາຍ ບໍ່ແມ່ນການຍຸຕິຄວາມຮັບຜິດຊອບຕໍ່ຄອບຄົວຜູ້ປະສົບໄພ, ຕໍ່ສັງຄົມ ແລະ ຕໍ່ເຫດການດິນຍຸບຄັ້ງນີ້ແຕ່ປະການໃດ. ພວກເຮົາຍັງຈະສືບຕໍ່ດຳເນີນການສຶກສາ, ສຳຫຼວດ, ຊອກຫາສາເຫດທີ່ແທ້ຈິງ, ມີການຢັ້ງຢືນທາງວິທະຍາສາດໃຫ້ໄດ້ຕໍ່ເຫດການດັ່ງກ່າວ. ເຫດການຄັ້ງນີ້ເປັນບົດຮຽນທີ່ເຈັບແສບ ແລະ ຈະບໍ່ຖືກລືມຢ່າງເດັດຂາດ. ເປັນບົດຮຽນ, ເປັນບົດສຶກສາ ເພື່ອໃຫ້ພວກເຮົາປ້ອງກັນບໍ່ໃຫ້ເຫດດັ່ງກ່າວໃນລັກສະນະນີ້ເກີດຂຶ້ນອີກໃນອະນາຄົດ. ອີກເທື່ອໜຶ່ງ, ຕາງໜ້າຄະນະທີມງານວິຊາການ ຂໍສະແດງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງເຖິງດວງວິນຍານຂອງຜູ້ສູນຫາຍທັງສີ່ ມາ ນະ ໂອກາດນີ້ດ້ວຍ. ການຈັດຕັ້ງພັກລັດຈະຢືນຄຽງຂ້າງກັບຄອບຄົວຜູ້ປະສົບໄພ, ກັບພໍ່ແມ່ປະຊາຊົນຜູ້ໄດ້ຮັບຜົນກະທົບ ໃນການເບິ່ງແຍງຢຽວຢາຕາມລະບຽບກົດໝາຍກຳນົດ.